ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບທຸກທ່ານເຂົ້າສູ່ຫ້ອງຂ່າວເສດຖະກິດການຄ້າ. ມື້ນີ້ພວກເຮົາຈະນຳສະເໜີຂ່າວ ກະຊວງ ທວທ ຈະເລັ່ງແກ້ໄຂສິ່ງກີດຂວາງ ອັດຕັນການຂະຫຍາຍຕົວຂອງວຽກງານທ່ອງທ່ຽວ, ເຊິ່ງຈະເປັນແນວໃດນັ້ນ ໄປຮັບຊົມພ້ອມໆກັນເລີຍ. ນັບຕັ້ງແຕ່ໄດ້ມີການເປີດປີທ່ອງທ່ຽວມາຈົນຮອດປັດຈຸບັນ, ມີນັກທ່ອງທ່ຽວເຂົ້າມາທ່ອງທ່ຽວທີ່ປະເທດລາວ 1 ລ້ານກວ່າຄົນ, ເພີ່ມຂຶ້ນຈາກປີຜ່ານມາ 2%. ເຖິງວ່າຈະເປັນຕົວເລກທີ່ໜ້ອຍ, ແຕ່ກໍເປັນການລິເລີ່ມທີ່ດີ. ຢ່າງໃດກໍຕາມ, ໃນກອງປະຊຸມສະພາ, ບັນດາສະມາຊິກສະພາແຫ່ງຊາດໄດ້ຍົກບັນຫາສິ່ງກີດຂວາງໃນການດຳເນີນທຸລະກິດທ່ອງທ່ຽວ ເຊັ່ນ ການບໍລິການຢູ່ດ່ານສາກົນ ຍັງມີຄວາມຫຍຸ້ງຍາກຊັກຊ້າ, ການປັບໃໝຂອງເຈົ້າໜ້າທີ່ບໍ່ສົມເຫດສົມຜົນ, ການເກັບຄ່າຜ່ານປະຕູຕາມແຫຼ່ງທ່ອງທ່ຽວບາງບ່ອນຍັງແພງເກີນຄວາມເປັນຈິງ. ຕໍ່ບັນຫາດັ່ງກ່າວ, ທ່ານ ບໍ່ແສງຄຳ ວົງດາລາ ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄດ້ຂຶ້ນຊີ້ແຈງວ່າ ຜ່ານມາລັດຖະບານກໍໄດ້ມີຄວາມພະຍາຍາມປັບປຸງແກ້ໄຂ, ແຕ່ຍັງບໍ່ທັນເຮັດໄດ້ດີ. ແຫຼ່ງທ່ອງທ່ຽວຫຼາຍແຫ່ງຢູ່ປະເທດເຮົາຍັງບໍ່ທັນໄດ້ຮັບການພັດທະນາເທົ່າທີ່ຄວນ, ເຊິ່ງຍັງມີລັກສະນະທີ່ເປັນທຳມະຊາດຫຼາຍເກີນໄປ, ຍັງບໍ່ທັນໄດ້ຮັບການພັດທະນາ ແລະ ຍັງບໍ່ທັນໄດ້ຮັບການເອື້ອອຳນວຍຄວາມສະດວກດີເທົ່າທີ່ຄວນໃຫ້ແກ່ນັກທ່ອງທ່ຽວ. ບາງແຫຼ່ງທ່ອງທ່ຽວກໍຍັງບໍ່ທັນມີຄວາມປອດໄພ, ເຊິ່ງເຮັດໃຫ້ເກີດກໍລະນີບາດເຈັບ ແລະ ເສຍຊີວິດ, ທ່ານລັດຖະມົນຕີກ່າວ. ນອກນັ້ນ, ຍັງຂາດເຂີນບັນດາຜູ້ນຳທ່ຽວທີ່ດີ, ມີຄຸນນະພາບ, ທີ່ຮູ້ຈັກທັງສະພາບຕົວຈິງກ່ຽວກັບປະຫວັດສາດ, ວັດທະນະທຳ, ຄວາມເປັນລາວຂອງບ້ານເຮົາ, ເຊິ່ງສິ່ງຕ່າງໆທີ່ເວົ້າມານີ້ ລ້ວນແລ້ວແຕ່ແມ່ນຄວາມເປັນຈິງທີ່ເກີດຂຶ້ນຢູ່ໃນປະເທດເຮົາ ແລະ ເປັນສິ່ງກີດຂວາງອີກອັນໜຶ່ງທີ່ເຮັດໃຫ້ນັກທ່ອງທ່ຽວເກີດຄວາມກັງວົນໃຈໃນການທີ່ຈະເຂົ້າມາທ່ອງທ່ຽວທີ່ປະເທດລາວ. ເພື່ອເຮັດໃຫ້ການແກ້ໄຂສິ່ງກີດຂວາງທາງດ້ານການທ່ອງທ່ຽວໄດ້ຮັບການແກ້ໄຂເປັນຢ່າງດີ, ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ກໍໄດ້ມີການຮ່ວມມືກັບບັນດາກະຊວງຕ່າງໆ ເຊັ່ນ ກະຊວງການຕ່າງປະເທດ, ກະຊວງປ້ອງກັນຄວາມສະຫງົບ, ກະຊວງອຸດສາຫະກຳ ແລະ ການຄ້າ, ກະຊວງໂຍທາທິການ ແລະ ຂົນສົ່ງ ແລະ ອື່ນໆ ເພື່ອພ້ອມກັນຊອກວິທີແກ້ໄຂສິ່ງກີດຂວາງອັດຕັນທີ່ກ່າວມາຂ້າງເທິງນັ້ນໃຫ້ທະລຸລ່ວງໄປເທື່ອລະກ້າວ. ເຈົ້າ, ນັ້ນກໍແມ່ນເນື້ອໃນຂ່າວທັງໝົດສຳລັບມື້ນີ້. ຂ້າພະເຈົ້າພ້ອມດ້ວຍທີມຂ່າວຈາກຫ້ອງຂ່າວເສດຖະກິດການຄ້າ ຂໍກ່າວຄຳວ່າສະບາຍດີ.